ສະບາຍດີ ມື້ນີ້ມັນມາຫຼິ້ນລິມແມ່ນ້ຳໂຂງເນາະ. ເພິ່ນກຳລັງຊິເຮັດກັນເຈື່ອນ ລົດແມັກໂຄກຳລັງຊິເຮັດກັນເຈື່ອນ ແຕ່ວ່າຕອນນີ້ເພິ່ນພັກທ່ຽງ ເພິ່ນກໍເລີຍຈອດຢູ່ຊື່ໆເນາະ. ກະມານັ່ງເບິ່ງເພິ່ນເຮັດ ແຕ່ວ່າຕອນນີ້ເພິ່ນພັກທ່ຽງ. ລົມພັດເຢັນດີ ມານັ່ງຢູ່ອັນຮົ່ມໄມ້ ມີຕົ້ນຊຳຊາໃຫຍ່ຢູ່ແຄມນີ້ແຫຼະ. ເພິ່ນຍັງບໍ່ໄດ້ເອົາອອກ ເພິ່ນກະກຳລັງຊິເອົາອອກນັ້ນແຫຼະ. ເພິ່ນຊິເອົາອອກເພື່ອຊິເຮັດກັນເຈື່ອນ. ຕອນນີ້ເພິ່ນບໍ່ທັນເອົາອອກ ກະມານັ່ງຊົມແມ່ນ້ຳໂຂງ ນັ່ງຊົມລົດແມັກໂຄຈອດຢູ່ ຢູ່ຂ້າງໆໃກ້ໆນີ້ແຫຼະ ແມ່ນອັນທີ່ຫຼຽວເຫັນໃກ້ໆຫັ້ນແຫຼະ ແມ່ນອັນເພິ່ນດູດຊາຍຂຶ້ນມາເນາະ. ດູດຊາຍຂຶ້ນມາເພື່ອວ່າເພິ່ນຊິເອົາມາເຮັດອັນກັນເຈື່ອນນີ້ແຫຼະ. ຕອນນີ້ເພິ່ນພັກເຄື່ອງ ເພິ່ນດູດຂຶ້ນມາແລ້ວ ເພິ່ນກໍເອົາລົດແມັກໂຄນີ້ຕາກຂຶ້ນເປັນກອງເປັນກອງໄວ້ ກອງບັກໃຫຍ່. ຢູ່ໃກ້ໆກັນນີ້ແຫຼະແມ່ນອັນເຮືອເນາະ ປະບ້ານມູນເອີ້ນວ່າເຮືອ ເຮືອສົ່ງສິນຄ້າ ສົ່ງສິນຄ້າໄທລາວ. ເພິ່ນກຳລັງອັນຂົນສິນຄ້າມາເດ້ນີ້ ຂົນມາແຕ່ຝັ່ງໄທພຸ້ນ. ຫຼຽວເຫັນບໍ່ຊັດປານໃດເນາະ. ເພິ່ນກຳລັງຂົນສິນຄ້າມາ. ເພາະວ່າຢູ່ບ້ານມູນນີ້ໃຊ້ເຮືອ ເຮືອນ້ອຍ ເຮືອກີບແບບນີ້ແຫຼະ. ເພື່ອຂົນສົ່ງສິນຄ້າເນາະ ເພາະວ່າຢູ່ທາງຝັ່ງ ສປປ ມີສິນຄ້າຫຍັງກະເອົາໄປ ສິນຄ້າຫັດຖະກຳ ສິນຄ້າເຄື່ອງຈັກສານແບບນີ້ເນາະ ກະເອົາໄປຂາຍຝັ່ງໄທ ແລ້ວກະຊື້ຂອງອັນຢູ່ຝັ່ງໄທພຸ້ນມາ ເອີ້ນວ່າແລກປ່ຽນກັນເນາະ. ຊົມເພີນໆໄປນຳກັນເດີ ມັນກໍບໍ່ຮູ້ວ່າຊິເວົ້າຫຍັງໃຫ້ຟັງເນາະ. ເພິ່ນແຂງແຮງເດ້ ເພິ່ນຫາບຂຶ້ນພຸ້ນ ກະໄຄແດ່ແຕ່ເປັນບັນໄດ ຍ່າງເປັນບັນໄດ. ສະໄໝແຕ່ກ່ອນບໍ່ທັນໄດ້ເຮັດບັນໄດ ອຸ້ຍ ລົງນະ ແທບຕະຫຼາດລົງເລີຍ ລື່ນລົງເລີຍເດ້ ລົງຍາກຍາກ ສະໄໝຕັ້ງແຕ່ກີ້. ເພິ່ນຫາແຕ່ມາເລີ່ມເຮັດບັນໄດເມື່ອປີທີ່ແລ້ວນີ້ແຫຼະ. ເບິ່ງແມ່ຍາຍນັ້ນພຸ້ນຫາບ. ອັນມົນຫັ້ນຍ່າງແຕ່ໂຕເປົ່າກະເມື່ອຍແລ້ວເດ້ ຍ່າງຂຶ້ນຫັ້ນ ບໍ່ຖ້າຕ້ອງອັນຫາບຕ້ອງແບກຕ້ອງຂົນຫຍັງຄືເພິ່ນເດ້ ຍ່າງຊື່ໆກະເມື່ອຍ. ເພິ່ນແຂງແຮງ ເພິ່ນແບກຊ້ອນສອງພຸ້ນ. ຄັນໜ້າຝົນນະໄຄເນາະ ນ້ຳມັນຂຶ້ນມາສູງໆ ຂຶ້ນມາຈົນຮອດບ່ອນອັນມັນນັ່ງຊີ້ເດ້ ນ້ຳ. ອັນນີ້ມັນໜ້າແລ້ງ. ກໍເລີຍແຫ້ງ ລົງໄປຮອດພຸ້ນກະຂົນສິ່ງຂອງພາລະຫຍັງກະລຳບາກແດ່ໜ້ອຍໜຶ່ງເນາະ. ມີຕົ້ນໄມ້ພ້ອມ ເພິ່ນຊື້ມາປູກເບ້ຍໄມ້. ເຄື່ອງອຸປະໂພກບໍລິໂພກອີ່ຫຍັງຫັ້ນລະ. ສອງລຳນັ້ນກຳລັງມາອີກແລ້ວພຸ້ນ ແຍ່ງກັນມາພຸ້ນ. ລຳນີ້ຂົນຂຶ້ນຍັງບໍ່ໄດ້ແລ້ວ ມາອີກສອງລຳແລ້ວພຸ້ນ. ຖ້າຕອນເຊົ້ານີ້ຊິເປັນມີແຕ່ຂົນໄປ ຊ່ວງ 8 ໂມງເຊົ້ານີ້ຈະຂົນໄປຕະຫຼອດເລີຍ ຈົນຮອດປະມານ 4 ໂມງເຊົ້າ 10 ໂມງເຊົ້າພຸ້ນລະ ຈຶ່ງເບິດ. ຕອນຂົນໄປກະຫຼາຍຄືກັນ. ຕອນນີ້ລະແມ່ນຕອນທ່ຽງ ລະແມ່ນຂົນກັບມາ. ຕອນເຊົ້າຈະຂົນໄປ ຕອນທ່ຽງຈະຂົນມາ. ລຳນີ້ຂອງໜ້າຈະບໍ່ຫຼາຍເນາະ ມີແຕ່ຄົນ ຄົນນັ່ງເຕັມ. ຕອນໄປຈະເປັນເຮືອຂອງຝັ່ງ ສປປ ໄປສົ່ງ ໄປສົ່ງແລ້ວກະຕິເອົາເຮືອເປົ່າກັບມາ. ບັດຕອນທ່ຽງກະເຮືອຝັ່ງໄທເອົາຂອງ ເອົາຄົນມາສົ່ງ ແລ້ວກະເອົາເຮືອເກົ່າ ເຮືອເປົ່າ ໂອ້ຍ ເວົ້າຜິດ ຂໍອະໄພ ເອົາເຮືອເປົ່າກັບໄປ. ຄືເຮົາທຳທຸລະກິດຮ່ວມກັນວ່າຊັ້ນເຖາະໄປເນາະ ໃຫ້ໄດ້ທັງສອງຝັ່ງ ໃຫ້ໄດ້ນຳກັນທັງສອງຝັ່ງ. ຕອນໄປກໍໃຫ້ຝັ່ງ ສປປ ໄດ້ ຕອນມາກໍໃຫ້ຝັ່ງໄທໄດ້ ໄດ້ເງິນນຳກັນ. ມາອີກແລ້ວ ລຳນີ້ກະຂອງຊິບໍ່ຫຼາຍປານໃດເນາະ ໜ້າຊິມີແຕ່ຄົນ ລຳມີແຕ່ຂອງກໍມີແຕ່ຂອງເດ້ ເຕັມຢູ່ຫັ້ນ ຍັງບໍ່ໄດ້ຂົນ. ລຳນັ້ນຄືຊິແມ່ນໄປສົ່ງຄົນມາເນາະ ເພາະວ່າເຮືອເປົ່າກັບມາເດ້.